ຊົນລະປະທານຢູ່ທາງລຸ່ມ ຈະແມ່ນໄດ້ພ້ອມກັນຫົກຄົວ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ໝ່ອງສູ່ບ່ອນທຸກຄົນ. ມື້ນີ້ເຮົາມາເບິ່ງໝໍລຳເລື່ອງຢູ່ທີ່ບ້ານນາບໍ່ ເມືອງໄຊພູທອງ ແຂວງສະຫວັນນະເຂດ. ແຕ່ວ່າເຫດການມື້ນີ້ມັນເກີດເຫດການບໍ່ຄາດຄິດ. ຍາຄູ ມີຄູບາອົງໜຶ່ງຕົວະຈ້າງໝໍລຳມາຊື່ໆ ແຕ່ບໍ່ຈ່າຍເງິນ ແລະ ໜີງານໄປຮຽບຮ້ອຍ. ເກີນ ໂຫດເກີນ ໝໍລຳຂະໜາດນີ້ ບໍ່ມີຄົນຈ້າງກໍລຳ. ຄຳແກ້ວ ດວງໃຈ ປະກາຍຟ້າ. ພີ່ນ້ອງ ກາບທັກທາຍສະບາຍດີເດີ ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງນອນຢູ່ນາສະຕູດິໂອ. ມື້ນີ້ຊິນຳພາພີ່ນ້ອງ FC ເບິດສູ່ຄູ່ສູ່ຄົນໄປເບິ່ງຂ່າວເບິ່ງຄາວເຫດການບ້ານເມືອງ. ເຫດການນັ້ນເກີດຂຶ້ນກໍຄືເຈົ້າພາບຈ້າງໝໍລຳແລ້ວໂຕນໜີ ບໍ່ຈ່າຍຄ່າໝໍລຳເນາະ. ເຖິງເຫດການມັນຊິເປັນຈັ່ງໃດນັ້ນ ຂໍເຊີນໄປຮັບຊົມຮັບຟັງໄດ້ເນາະ. ກໍໃນວັນທີ 15 ເດືອນ 5 ປີ 2026 ກໍຄືມື້ວານນີ້ເນາະ ເຫດການເກີດຂຶ້ນ ໄດ້ມີເຫດການເກີດຂຶ້ນ ແລ້ວກໍບໍ່ຄາດຄິດວ່າມັນຊິເກີດນັ້ນແຫຼະ ທຸກຄົນເນາະ. ເຊິ່ງໄດ້ມີເຫດການທີ່ເກີດຂຶ້ນຢູ່ບ້ານນາບໍ່ ເມືອງໄຊພູທອງ ແຂວງສະຫວັນນະເຂດ ເຊິ່ງແມ່ນເພິ່ນໄດ້ຈັດງານບຸນຂຶ້ນໜຶ່ງປາງ ແລ້ວບັດນີ້ຄູບານະ ເພິ່ນໄດ້ໂທໄປຈ້າງໝໍລຳຄະນະວົງໃດວົງໜຶ່ງເນາະ ວ່າຢູ່ທາງແຂວງຈຳປາສັກນັ້ນພີ່ນ້ອງ. ກໍຊິເຫັນຢູ່ດອກ ເພາະວ່າບ່າວພອນເອົາຂຶ້ນໃຫ້ເບິ່ງຢູ່ເນາະ. ແລ້ວພໍຮອດມື້ນັດໝາຍເນາະ ທາງທີມງານໝໍຮ້ອງໝໍລຳເພິ່ນກໍມາ ແລ້ວກະທາງທີມງານໝໍລຳເພິ່ນກໍໄດ້ຂຶ້ນມາທຳການສະແດງຫັ້ນນະ. ແລ້ວກະສ່ວນຊຸດເຄື່ອງສຽງ ບາດນີ້ກະທາງຍາຄູ ຫຼືວ່າຄູບາອົງນັ້ນນະ ເພິ່ນກໍໄດ້ຈ້າງແຍກອີກ ເພາະວ່າເພິ່ນຈ້າງເອົາແຕ່ໝໍລຳ ແລ້ວກໍຈ້າງຊຸດເຄື່ອງສຽງອີກຕ່າງຫາກຫັ້ນນະທຸກຄົນ. ແລ້ວກໍໄດ້ໂທໄປຈ້າງໝໍລຳອີກ ບາດນີ້ພໍຮອດມື້ງານນັ້ນ ແມ່ນຄູບາອົງນັ້ນແມ່ນໄດ້ໂຕນໜີອອກແຕ່ວັດ ໃຜໆກໍບໍ່ຮູ້ວ່າເພິ່ນໄປໃສ. ເຫດການມື້ນີ້ມັນເກີດເຫດການບໍ່ຄາດຄິດ. ຍາຄູ ມີຄູບາອົງໜຶ່ງຕົວະຈ້າງໝໍລຳມາຊື່ໆ ແຕ່ບໍ່ຈ່າຍເງິນ ແລະ ໜີງານໄປຮຽບຮ້ອຍຕອນນີ້. ຄູບາເອີຍ ຖ້າເຫັນໄລຟ໌ສົດໂຕນີ້ກະມາຈ່າຍຄ່າໝໍລຳແດ່ເດີ. ຕອນນີ້ໝໍລຳເຂົາເຈົ້າບໍ່ໄດ້ເງິນຄ່າລົດເມືອຊ້ຳ. ແລ້ວເຫດການທີ່ເກີດຟີດຂຶ້ນກວ່າຫັ້ນ ກໍຄືໃຜລະບາດນີ້ຊິຈ່າຍຄ່າໝໍລຳບາດນີ້ນະ. ອັນນີ້ກໍເປັນເຫດການທີ່ເກີດຂຶ້ນລະ ແລ້ວກໍຊຸດເຄື່ອງສຽງຫັ້ນ ບັດສຸດທ້າຍແຫຼະ ໃຜຊິຈ່າຍ ບາດນີ້ກໍມາວຸ່ນວາຍກັນທັງງານແຫຼະບາດນີ້. ສ່ວນຊາວບ້ານເພິ່ນກໍວ່າເພິ່ນນະຈ້າງໝໍລຳມາເອງນະ ທາງອັນຊິຈ່າຍເອງ. ແລ້ວບັດນີ້ເຫດການບໍ່ຄາດຄິດກໍຄືໝໍລຳໄດ້ໄປແຜ່ປັດໄຈບາດນີ້ ໄປແຜ່ປັດໄຈ ລະຂໍອັນແຜ່ປັດໄຈ ແລ້ວບໍ່ຊິໄດ້ໃສ່ນ້ຳມັນລົດກັບບ້ານນະທຸກຄົນ. ແຕ່ກໍຍັງດີນະທີ່ວ່າມີຜູ້ໃຫຍ່ໃຈດີເພິ່ນໄດ້ໂອນເງິນມາຊ່ອຍຄ່າເດີນທາງກັບບ້ານ. ແຕ່ຄວາມເປັນສິນລະປິນນະຊິ ຄວາມເປັນໝໍຮ້ອງໝໍລຳ ເປັນສິນລະປິນເນາະ ຍ້ອນວ່າຄົນນະແຫ່ມາເບິ່ງໝໍລຳນະທຸກຄົນ ເຕັມເດີ່ນວັດນະນະ. ກໍເລີຍເຮັດໃຫ້ທາງໝໍລຳເພິ່ນບໍ່ຢາກໃຫ້ FC ຫຼືວ່າແຟນໆໝໍລຳຂອງເພິ່ນນັ້ນນະ ເສຍອົກເສຍໃຈ ກໍເລີຍໄດ້ພາກັນລຳ ຕັດສິນໃຈວ່າລຳ ທຳການສະແດງ ທຳການຮ້ອງການລຳໃນຄ່ຳຄືນຂອງມື້ນັ້ນ ໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້ກໍເປັນນ້ຳຈິດນ້ຳໃຈຂອງຄວາມເປັນສິນລະປິນວ່າຊີ້ຊະ ຄວາມເປັນອັນສິນລະປິນ ເປັນນັກຮ້ອງໝໍລຳວ່າຊີ້ຊະ ກໍບໍ່ຢາກໃຫ້ FC ບໍ່ຢາກໃຫ້ແຟນໆນັ້ນ ທາງໃກ້ທາງໄກທີ່ວ່າໂຫ່ໄປຫຼັ່ງໄຫຼກັນໄປເບິ່ງໝໍຮ້ອງໝໍລຳ ເພື່ອບໍ່ໃຫ້ເປັນການເສຍອົກເສຍໃຈ ເພິ່ນກໍໄດ້ຕັດສິນໃຈທຳການສະແດງ ຫຼືວ່າຮ້ອງລຳເນາະ ໃຫ້ໃນຄ່ຳຄືນຂອງມື້ນັ້ນວ່າຊີ້ຊະ. ອັນນັ້ນກໍເປັນເຫດການທີ່ເກີດຂຶ້ນກັບເລື່ອງລາວບ້ານເມືອງທີ່ເກີດຂຶ້ນທຸກຄົນ. ແຕ່ວ່າກໍຍັງດີໄດ໋ ຖືວ່າມີອັນທາງຜູ້ໃຫຍ່ໃຈດີເພິ່ນ ບໍ່ວ່າຈະເປັນແມ່ຄ້າອອນລາຍບໍ່ຕ່າງໆ ຫຼືວ່າເປັນຜູ້ເພິ່ນຄ່ອນຂ້າງມີຖານະແດ່ ຫຼືວ່າເປັນຄົນທີ່ຄ່ອຍເປັນຄົນມີນ້ຳໃຈວ່າຊີ້ຊະ ຊ່ວຍເຫຼືອກັນເຊິ່ງກັນແລະກັນ ຄົນລາວບໍ່ຖິ້ມກັນວ່າຊີ້ຊະ. ທຸກຄົນເພິ່ນກໍໂອນເງິນມາໃຫ້ຜູ້ລະເລັກຜູ້ລະນ້ອຍ ຊ່ວຍເຫຼືອກັນ ພໍໄດ້ໃຫ້ຄ່າ ນ້ຳມັນຫັ້ນນະ ກັບບ້ານກັບເຮືອນນະ ບໍ່ຈະເປັນທາງສິລະປິນໝໍຮ້ອງໝໍລຳແດ່ ແລ້ວກໍເປັນທາງຊຸດເຄື່ອງສຽງນະ ທີ່ວ່າຄູບາອົງນັ້ນເພິ່ນໄດ້ໄປໂທໄປຈ້າງວ່າຊີ້ຊະ ແລະບັດສຸດທ້າຍແລ້ວເພິ່ນບໍ່ຈ່າຍເງິນ. ໄປ ທຸກຄົນໄປເບິ່ງຄລິບວິດີໂອ ມີຄລິບວິດີໂອໃຫ້ເບິ່ງ ໄປ ເພື່ອເປັນການບໍ່ເສຍເວລາ ໄປເບິ່ງນຳກັນ. ຊົນລະປະທານຢູ່ທາງລຸ່ມ ຈະແມ່ນໄດ້ພ້ອມກັນຫົກຄົວ ເນາະ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ໝ່ອງສູ່ບ່ອນທຸກຄົນ. ມື້ນີ້ເຮົາມາເບິ່ງໝໍລຳເລື່ອງຢູ່ທີ່ບ້ານນາບໍ່ ເມືອງໄຊພູທອງ ແຂວງສະຫວັນນະເຂດ. ແຕ່ວ່າເຫດການມື້ນີ້ມັນເກີດເຫດການບໍ່ຄາດຄິດ. ຍາຄູ ມີຄູບາອົງໜຶ່ງ ຕົວະຈ້າງໝໍລຳມາຊື່ໆ ແຕ່ບໍ່ຈ່າຍເງິນ ແລະໜີງານໄປຮຽບຮ້ອຍຕອນນີ້. ຄູບາເອີຍ ຖ້າເຫັນໄລຟ໌ສົດໂຕນີ້ກະມາຈ່າຍຄ່າໝໍລຳແດ່ເດີ. ຕອນນີ້ໝໍລຳເຂົາເຈົ້າບໍ່ໄດ້ເງິນຄ່າລົດເມືອຊ້ຳ. ຕອນນີ້ກໍຕ້ອງມາແຜ່ປະຈຸປັດໄຈຢູ່ໜ້າເວທີກັບປະຊາຊົນທີ່ມາເບິ່ງໝໍລຳ. ເບິ່ງຄວາມຈຳເປັນນຳກັນ ໃຫ້ບ້ານເຮົາມັນກະ ຄູບາໜີງານ ຄູບາໜີງານ. ບໍ່ເຄີຍພໍ້ ບໍ່ເຄີຍເຫັນ. ເສດຖະກິດມັນກະແພງ ຈ້າງໝໍລຳມາແລ້ວກະໜີງານໝໍລຳ ເຮົາບໍ່ຈ່າຍເງິນໝໍລຳແລ້ວກະໜີ ຕະເຫຼີດເປີດເປິງໄປທາງໃດບຸ. ມື້ນີ້ກໍຍັງຊິໄດ້ໃຫ້ພໍ່ແມ່ໄດ້ເບິ່ງໄດ້ຊົມເນາະ ໂດຍລະຄອນລຳ ເພິ່ນຈ້າງ ເພິ່ນກະຈ້າງເອງ ເວທີເພິ່ນກະຈອງເອງເນາະ 11 ລ້ານ ບໍ່ມີບັນຫາ. ບັດຜົນສຸດທ້າຍມາກະແນວນີ້ແຫຼະ ເຂົາຕັດຄໍຖິ້ມເນາະ. ແມ່ນ. ເອົາ ຄູບາບໍ່ມີສິນບໍ່ມີທຳ ໃສ່ແຕ່ຜ້າເຫຼືອງຊື່ໆ ເນາະ. ມາເຮັດໃຫ້ປະຊາຊົນລຳບາກ. ຍິ້ມແດ່ແພງເອີຍ ຍິ້ມແດ່. ກ່ອນອື່ນກະຂໍນ້ອມນະມັດສະການເນາະ ທ່ານຄູບາອາຈານຜູ້ທີ່ເພິ່ນມີຈິດໃຈທີ່ບໍລິສຸດ. ຄົນມາເບິ່ງໝໍລຳນະຫຼາຍໆ ແຕ່ວ່າ ແລ້ວບັດນີ້ມັນເກີດເຫດການທີ່ແບບວ່າ ຍາຄູທີ່ຈ້າງນະ ພະອາຈານ ຫຼືຄົນທາງໃດກໍບໍ່ຮູ້ ເປັນຄູບາໃສ່ຜ້າເຫຼືອງ ຈ້າງໝໍລຳແຕ່ບໍ່ຈ່າຍໝໍລຳ ໂຕນໜີໝໍລຳ ບໍ່ຈ່າຍເງິນຈັກກີບ. ຜູ້ໃດກໍບໍ່ໄດ້ເນາະ ເພາະວ່າແມ່ນີ້ກະ ຄັນຊັ້ນເພິ່ນຊິເຊື່ອ ກໍເພິ່ນເອົາພຸ້ນ ເອົາຊື່ສຽງນາຍົກລັດຖະມົນຕີພຸ້ນໄດ໋. ເອົາຊື່ສຽງຂອງເພິ່ນ ແຕ່ບໍ່ເປັນຫຍັງ ຮູບພາບຂອງເພິ່ນເຮົາເກັບກຳໄດ້ ຂໍ້ມູນກໍເກັບກຳໄດ້ຮຽບຮ້ອຍແລ້ວ. ຖ້າບໍ່ເຫັນກັບມາມື້ອື່ນບໍ່ມີວີ່ແວວ ກໍບໍ່ດົນເນາະ ບໍ່ໃຫ້ເກີນປະມານ 3 ມື້ແນ່ນອນ. ຕ້ອງໄປຟ້ອງ ໄປບໍ່ລອດ. ຄັນບໍ່ກັບມາໃນມື້ອື່ນນີ້ແມ່ນບໍ່ດົນເນາະ ເພາະວ່າຮູບພາບເຮົາກະໄດ້ບັນທຶກຮຽບຮ້ອຍເນາະ ແລ້ວກະເຟສ ລາຍ ເພິ່ນກະກຽມພ້ອມຫຼັກຖານທີ່ພໍຊິເອົາຜິດໄດ້ກັບຄູບາກັນຍາທານອົງນີ້ເນາະ. ຄືວ່າແຫຼະ ແມ່ກ່ອນຊິຕົກລົງຫັ້ນນະ ເພິ່ນກະເອົາແບບຄືຊິເຫັນນຳກັນຫັ້ນນະເນາະ ຄຳເວົ້າຄຳວ່າເພິ່ນຫັ້ນນະ ແຕ່ບໍ່ຄິດບໍ່ຝັນ ກະຄິດວ່າເພິ່ນເປັນຢູ່ໃນວັດຢູ່ໃນວາຫັ້ນນະ ຫົ່ມຜ້າເຫຼືອງ ຄູບາຂີ້ຕົວະ ຄູບາຂີ້ຕົວະ. ບໍ່ຄິດວ່າເພິ່ນຊິມາເຮັດແບບນີ້ ຫາກິນໃນຜ້າເຫຼືອງ. ເຊັນສັນຍາຄັກແນ່ຈ້ຳຕາ ຄັກແນ່ເດ້ ບໍ່ແມ່ນຊິວ່າມາແບບຄຳເວົ້າກັນຊື່ໆເນາະ. ແລ້ວກະຕໍ່ເພິ່ນເຊັນສັນຍາຫັ້ນກະ ເຮົາກະບັນທຶກໄວ້. ຢ່າພໍ້ຄົນປາກເຊ ເພິ່ນໄປບໍ່ລອດສາຍດອກ. ຢ່າພໍ້ຄົນປາກເຊ. ຄັນບໍ່ກັບມາຮັບຜິດຊອບໃນງານນີ້ ເງິນກໍເອົາໄປເບິດເລີຍ ເງິນກໍໄດ້ ເນາະ. ໝໍລຳເຂົາເຈົ້າຈົ່ມບໍ່ໄດ້ເງິນບໍ່ໄດ້ຄຳເມືອເລີຍບັດນີ້ ຄ່າລົດເຂົາເຈົ້າກໍບໍ່ມີເມືອພ້ອມ. ທັງສົງ ແລ້ວກະອີ່ຕົນທັງຍາດຕິພີ່ນ້ອງ ອີ່ພໍ່ອີ່ແມ່ຂອງເຮົາຕັ້ງອົກຕັ້ງໃຈທີ່ກຽມຕ້ອນຮັບ ກຽມສະຫຼົງທຸກສິ່ງທຸກຢ່າງ ໂຕະຕັ່ງເຕັນ ກຽມຕ້ອນຮັບຫັ້ນນະ. ບໍ່ແມ່ນຊິງ່າຍໆເນາະ ຮ່ວມແຮງຮ່ວມໃຈກັນ ແຕ່ຈຳເປັນເນາະ ທາງເຄື່ອງສຽງກະ ເຮົາກະລົມກັນແລ້ວວ່າ ມັນໄດ້ມາ ແຕ່ຮູບຄູບານະມີເດີ ຜູ້ໃດຮູ້ຄູບາ ດຽວຊິສົ່ງໃຫ້ ຖ້າຜູ້ໃດຢາກໄດ້ ຖ້າຜູ້ໃດຢາກຮູ້ວ່າຄູບານະເປັນໃຜ ດຽວຊິສົ່ງຮູບໃຫ້ ເພາະຄູບາຜູ້ນີ້ເປັນຄົນຂີ້ຕົວະຂີ້ຕົ້ມ. ເອື້ອຍນ້ອງເນາະ ວ່າຊິລຳໃຫ້ພໍ່ແມ່ຟັງ ແລ້ວກະ ຖ້າຜູ້ໃດເຫັນກໍໃຫ້ລະວັງມັດລະວັງໂຕໄວ້ເດີ ມັນໄດ້ມາແລ້ວ ລະວັງໂຕໄວ້ ເພາະວ່າເປັນຄົນຂີ້ຕົວະຂີ້ຕົ້ມ ຫາກິນໃນຜ້າເຫຼືອງ. ພໍ່ແມ່ເສຍໃຈ ແລ້ວກໍກັບມາ ມັດຈຳວົງເທົ່າໃດນະສາວ? ມາແຕ່ກອງແຕ່ໄກກໍມີຫຼາຍ. ເລື່ອງມັດຈຳນະ ເຮົາບໍ່ໄດ້ມັດຈຳ ເພາະວ່າເພິ່ນເປັນຄູບາ ແລ້ວຈ້າງມາຮຽບຮ້ອຍນະ. ຍັງຫຼາຍຄົນບໍ່ 11 ລ້ານ ມາແຕ່ໄກນີ້ ພ້ອມບໍ່ ພ້ອມບໍ່? ແຕ່ວ່າຍັງບໍ່ຈ່າຍເລີຍ ແລ້ວກໍເອົາເງິນອັນນີ້ໄປເລີຍ. ແຕ່ໜ້ອຍໜຶ່ງກໍຢ່າເນາະ ມີແຕ່ຊິຂໍຕິບນຳຜູ້ໃດມາກິນກາເຟນຳທາງໄດ້ນີ້ ໄດ້ບໍ່? ໄດ້. ຂໍກິນເຝີນຳເດີ. ໂອ້ຍ ຂ້ອຍເວົ້າມາຂ້ອຍກໍອີ່ຕົນແມ່ຂ້ອຍໄດ໋ນີ້ ຕອນບໍ່ໄດ້ລືມສັກຢ່າງ ແນວວ່າ ເປັນຕາກະບາກໝໍລຳເຂົາເຈົ້າ ເພິ່ນ ມາກໍບໍ່ໄດ້ເງິນບໍ່ໄດ້ຄຳຈັກກີບຈັກບາດ ເນາະ ເພິ່ນເຮັດອີ່ຫຍັງເພິ່ນກໍໄດ້ອັນນັ້ນ ຄົນເຮົາທຳບຸນກໍໄດ້ບຸນເນາະ ທຳບາບກໍໄດ້ບາບ ຖືວ່າ ຈ້າງລຳບໍ? ໂອ້ຍ ຂອບໃຈຫຼາຍໆ ໝານໆໆໆແລ້ວມື້ນີ້ ກໍຊິເວົ້າໃຫ້ອີ່ພໍ່ແມ່ຂອງເຮົາຟັງໄດ້ກໍສ່ຳນັ້ນເນາະ ຖືວ່າເພິ່ນໄປບໍ່ໄກດອກພີ່ນ້ອງ ໄປບໍ່ຮອດໃສແນ່ນອນມື້ນີ້. ພວກເຮົາກະບໍ່ໄດ້ນິ່ງດູດາຍ ເຈົ້າໜ້າທີ່ເພິ່ນກະນັບທຸກມຸມທຸກແຈແລ້ວວ່າຊັ້ນ ຖືວ່າໄປບໍ່ລອດແນ່ນອນ. ຕອນນີ້ມີຄູບາຢູ່ອົງໜຶ່ງ ແຕ່ວ່າເພິ່ນຍັງບໍ່ຮູ້ເລື່ອງລາວປານໃດ ຕຳຫຼວດກຳລັງຈັບໂຕໄວ້. ໃຫ້ແມ່ຟັງຈົນຕະຫຼອດຮອດແຈ້ງ. ຖ້າພ້ອມກະບໍ່ ນາງເລ່ມາແລ້ວ ເອົາກະຕ່າມາເດີ ທີມງານຂອງເຮົາ ເຕັມຄັກໆມື້ນີ້ ນາງເລ່ມາແລ້ວ ມາແລ້ວ. ມື້ນີ້ຈັ່ງໃດກະໃຫ້ກຳລັງໃຈອີ່ແມ່ຂ້ອຍແດ່ເດີ ມື້ນີ້ຕົກໃຈມາເບິດພີ່ນ້ອງ ຈົນລືມສັກຢາແລ້ວວ່າ ຕົກໃຈແຮງ ບໍ່ເປັນຫຍັງມື້ນີ້ ງານອີ່ຫຍັງ ຂອງເຮົາເນາະ ກະຄິດວ່າ ງານ ເປັນງານຜ້າປ່າ ບໍ່ຮູ້ວ່າສຽງຊິໄດ້ຍິນບໍ່ ຕາ ຕາມຽວເວົ້າຢູ່ໃນນີ້ ສຽງມັນດັງແຮງຫຼາຍ ບໍ່ຢາກໄດ້ຍິນເດີ. ເປັນງານຜ້າປ່າບ້ານນາບໍ່ ແຕ່ເປັນງານທີ່ແບບວ່າຍາຄູມາຈາກປາກເຊ ມາຈາກປາກເຊ ເປັນຄະນະຜ້າປ່າມາຈາກປາກເຊ ແຕ່ວ່າມາຕົວະເອົາໝໍລຳມາ ແຕ່ວ່າບໍ່ຈ່າຍຄ່າໝໍລຳ ເອົາໝໍລຳມາແລ້ວລະໜີໄປເລີຍ. ຄັນເຫັນນີ້ແມ່ຊິຕັດຄໍເອງ ເຫຼືອແຕ່ຄູບາອົງໜຶ່ງທີ່ແບບວ່າມານຳກັນ ມາໃນຄະນະຜ້າປ່າ ແຕ່ວ່າຕຳຫຼວດຈັບໂຕໄວ້ແລ້ວຢູ່ຄົນຜູ້ໜຶ່ງ ຈັບໂຕໄວ້ ເພາະວ່າຫຼັກຖານມີຄົບ ມີຮູບພາບ ແລ້ວກໍມີ ແບບນີ້ກໍມີແມ່ ທຳ ບໍ່ເຄີຍເຫັນຈັກເທື່ອ ໝໍລຳເຂົາເຈົ້ານະຈົນແບບວ່າອັນນັ້ນແຮງ. ໄປບໍ່ລອດແນ່ເນາະພີ່ນ້ອງ ລໍຖ້າກັນແລ້ວກັນເນາະພີ່ນ້ອງເນາະ ຜູ້ເຮັດດີກໍໄດ້ດີ ຜູ້ທຳຊົ່ວກໍຕ້ອງໄດ້ຊົ່ວ. ຄູບາຫາກິນໃນຜ້າເຫຼືອງ ເງິນກໍໄປຈົນເບິດ. ເດີ ຢູ່ທາງຫຼັງເວທີ ໄດ້ລຳຈ້າ ໄດ້ລຳ ລຳແບບວ່າ ແຜ່ປັດໄຈມາຈາກ ຂໍເພ ຂໍ ເຂົາເຈົ້າລຳ ເຂົາເຈົ້າລຳແຜ່ ລຳແຜ່ພໍໄດ້ຄ່າລົດເມືອບ້ານ. ເພິ່ນວ່າເຕັມແລ້ວກໍເອົາໄປຖອດ. ມື້ນີ້ເພງສີເຕືອນກະຂໍຫົວໃຈອີ່ພໍ່ອີ່ແມ່ຂອງເຮົາໄປຈົນຕະຫຼອດຮອດແຈ້ງ. ແຕ່ມີແຕ່ໄດ້ຍິນເຂົາເຈົ້າວ່າເງິນນະຍັງບໍ່ໄດ້ຈັກກີບຈັກບາດເລີຍ ເງິນນະ ເຫັນແຕ່ໝໍລຳເຂົາເຈົ້າເວົ້າວ່າເງິນບໍ່ໄດ້ຈັກກີບເລີຍ. ເງິນນະຄູບາຫອບໜີເມືອ ຕອນເພິ່ນຊິຕົວະເມືອນະ ບອກວ່າຊິໄປຮັບເອົາຄະນະຜ້າປ່າຢູ່ປາກຊ່ອງ ລົດປະມານ 50 ຄັນ ຕອນເພິ່ນຊິໄປເອົາຫັ້ນ ແລະຄົນທີ່ຊື້ ໂອ້ຍ ອັນນີ້ບໍ່ເອີ່ຍຊື່ເດີ ແຕ່ວ່າຄົນໃນບ້ານນາບໍ່ເອງນີ້ແຫຼະ ບໍ່ເອີ່ຍຊື່ເຂົາເຈົ້າກໍໄດ້ ດຽວຊິຜິດກົດໝາຍ. ມີຜູ້ຍິງຜູ້ໜຶ່ງທີ່ຕິດຕໍ່ມາ ແລ້ວກະອອກໄປພ້ອມກັບຄູບາ ໃນຄົນບ້ານນາບໍ່ນີ້ແຫຼະ ອອກໄປພ້ອມກັບຄູບາ ແລ້ວກະຫາຍພ້ອມກັບຄູບາໄປເລີຍ. ບໍ່ໃຫ້ບາບດອກແມ່. ຜູ້ຍິງຜູ້ນັ້ນກໍຫາຍໄປເລີຍ ຄູບາກໍຫາຍໄປພ້ອມເງິນພ້ອມ. ຕອນນີ້ກໍ ຂອງພີ່ນ້ອງຂອງເຮົາບໍ່ໄດ້ໜັກໃຈດອກ ໃຫ້ ລຳແປ ແປຂໍເງິນໄດ້ເທົ່າໃດກໍເອົາ ເຂົາເຈົ້າວ່າ ພໍໄດ້ຄ່ານ້ຳມັນລົດເມືອ. ເພງສີວ່າ ຄັນເພິ່ນປ້ອນດູ ແຕ່ຄົນກໍຫຼາຍພີ່ນ້ອງເອີຍ. ເຫຼືອແຕ່ຄູບາອົງດຽວທີ່ມາພ້ອມຄະນະຜ້າປ່າ ແຕ່ເພິ່ນກໍບໍ່ຄ່ອຍຮູ້ເລື່ອງປານໃດ ເພິ່ນກໍຍັງບໍ່ຮູ້ຊ້ຳ. ຕຳຫຼວດກໍກັກໂຕໄວ້ແລ້ວລຽບຮ້ອຍ ຢູ່ເນາະ ຢູ່ພຸ້ນເດ້ນະ. ບໍ່ໄດ້ເງິນຈັກກີບຈັກບາດ. ຄູບາອົງນັ້ນອາຍຸ 31 ປີໜຶ່ງໄດ໋ພີ່ນ້ອງ. ມີຮູບເພິ່ນພ້ອມ ແລ້ວມີເພຈເພິ່ນພ້ອມ ຍາຄູນີ້ ມີທີ່ຢູ່ຄົບເຊັດ. ຜູ້ໃດຢາກໄດ້ທັກມາໃນແຊັດເດີ ຈະມີຄົນຮູ້ຈັກລາວ. ສາສະໜາບໍ່ເຄີຍເສື່ອມ ແຕ່ມານສາສະໜາມາເຮັດສາສະໜາເສື່ອມ ໃສ່ຫາກິນໃນຜ້າເຫຼືອງ ໃສ່ຜ້າເຫຼືອງຫາກິນ ໜ້າກຽດແຮງ. ກ່ອນອື່ນກໍຂໍກາບທັກທາຍສະຫວັດດີເນາະ ພີ່ນ້ອງບ້ານເຮົາ ຊາວບ້ານນາບໍ່ເນາະ ຫຼືວ່າພີ່ນ້ອງບ້ານໃກ້ຊິດມິດໃກ້ຄຽງເນາະ ເວົ້າລວມແລ້ວກໍພີ່ນ້ອງຊາວເມືອງໄຊພູທອງເນາະ ຫຼືວ່າພີ່ນ້ອງຊາວແຂວງສະຫວັນນະເຂດເນາະ. ສຳລັບຄ່ຳຄືນຂອງມື້ນີ້ ພີ່ນ້ອງບ້ານເຮົາເນາະ ໄດ້ຟັງກັນແທ້ແນ່ນອນເນາະ.